ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ການເລົ່າເລື່ອງໃນວັນນີ້. ເລື່ອງທີ່ພວກເຮົາຈະພາທຸກຄົນໄປຕິດຕາມ ເປັນໜຶ່ງໃນເຫດການລຶກລັບທີ່ຖືກກ່າວເຖິງຫຼາຍທີ່ສຸດໃນໂລກ ແລະ ຜ່ານມາຫຼາຍກວ່າ 60 ປີ ຜູ້ຄົນກໍຍັງຖົກຖຽງກັນຢູ່ວ່າ ໃນຄືນນັ້ນແທ້ແລ້ວເກີດຫຍັງຂຶ້ນ? ເລື່ອງລາວນີ້ເລີ່ມຂຶ້ນໃນປີ 1959 ໃນສະໄໝທີ່ສະຫະພາບໂຊວຽດກຳລັງຢູ່ໃນຊ່ວງແຂ່ງຂັນທາງວິທະຍາສາດ ແລະ ເທັກໂນໂລຢີກັບສະຫະລັດອາເມລິກາ. ໃນເວລານັ້ນ ການຜະຈົນໄພ, ການປີນພູ ແລະ ການເດີນທາງຜ່ານພື້ນທີ່ກັນດານ ເປັນກິດຈະກຳທີ່ໄດ້ຮັບຄວາມນິຍົມຫຼາຍໃນໝູ່ນັກສຶກສາ. ໜຶ່ງໃນກຸ່ມທີ່ມັກອອກເດີນທາງເປັນປະຈຳກໍຄືກຸ່ມນັກສຶກສາຈາກສະຖາບັນໂພລີເທັກນິກແຫ່ງເມືອງສະເວີດລອບສ ໃນກຸ່ມນີ້ມີຊາຍໜຸ່ມຄົນໜຶ່ງຊື່ ອີກໍຣ ເດຍັດລອຟ. ລາວມີອາຍຸ 23 ປີ ແລະ ເປັນຄົນທີ່ໝູ່ເພື່ອນໄວ້ໃຈຫຼາຍ. ລາວມີປະສົບການເດີນທາງໃນຫິມະມາແລ້ວຫຼາຍຄັ້ງ ແລະ ຂຶ້ນຊື່ເລື່ອງຄວາມລະອຽດຮອບຄອບ. ໃນຊ່ວງທ້າຍເດືອນມັງກອນ, ລາວໄດ້ວາງແຜນນຳຄະນະເດີນທາງໄປຍັງພູເຂົາໃນເຂດອູຣານຕອນເໜືອ. ເສັ້ນທາງນີ້ຖືກຈັດຢູ່ໃນລະດັບຄວາມຍາກສູງສຸດຂອງສະໄໝນັ້ນ. ແຕ່ສຳລັບຄະນະຂອງ ອີກໍຣ ເດຍັດລອຟ ມັນບໍ່ແມ່ນເລື່ອງໜ້າກັງວົນ. ທຸກຄົນເຄີຍຜ່ານການເດີນທາງທີ່ຫຍຸ້ງຍາກກວ່ານີ້ມາແລ້ວ. ໃນເວລານັ້ນບໍ່ມີໃຜເລີຍທີ່ຄາດຄິດວ່າການອອກເດີນທາງຄັ້ງນີ້ຈະເປັນຄັ້ງສຸດທ້າຍຂອງພວກເຂົາ. ຫຼັງຈາກທີ່ ອີກໍຣ ເດຍັດລອຟ ໄດ້ວາງແຜນການເດີນທາງໄປຍັງພູເຂົາໃນເຂດອູຣານຕອນເໜືອ, ລາວໄດ້ຮວບຮວມສະມາຊິກທີ່ລ້ວນແຕ່ມີປະສົບການໃນການເດີນປ່າເດີນທາງໃນລະດູໜາວ. ຄົນທຳອິດແນ່ນອນຄື ອີກໍຣ ເດຍັດລອຟ ຫົວໜ້າຄະນະ. ລາວເປັນນັກສຶກສາວິສະວະກຳວິທະຍຸ ແລະ ເປັນຄົນທີ່ມັກປະດິດອຸປະກອນຕ່າງໆດ້ວຍຕົນເອງ. ໝູ່ເພື່ອນຫຼາຍຄົນເລົ່າວ່າ ລາວເປັນຄົນສຸພາບ, ແຕ່ເມື່ອເຖິງເວລາເຮັດວຽກ ລາວຈະຈິງຈັງຫຼາຍ. ສະມາຊິກຄົນຕໍ່ມາຄື ຊີນາຍດາ ໂຄລໂມກູວາ ຫຼື ທີ່ໝູ່ເອີ້ນສັ້ນວ່າ ຊີນາ. ນາງເປັນຄົນຮ່າເຮີງ, ມີຄວາມກະຕືລືລົ້ນ ແລະ ມັກຊ່ວຍເຫຼືອຄົນອື່ນ. ໃນຮູບຖ່າຍທີ່ຫຼົງເຫຼືອມາ, ນາງມັກຈະຍິ້ມຢູ່ສະເໝີ. ອີກຄົນໜຶ່ງຄື ລຸດມິລາ ດູບິນິນາ. ນາງເປັນຄົນກ້າຫານ ແລະ ຂຶ້ນຊື່ເລື່ອງຄວາມອົດທົນ. ກ່ອນໜ້ານີ້ນາງເຄີຍບາດເຈັບຈາກການເດີນປ່າ, ແຕ່ກໍຍັງກັບມາຮ່ວມກິດຈະກຳໄດ້ຕາມປົກກະຕິ. ໃນກຸ່ມຍັງມີ ຣູສເຕັມ ສະໂລເວດິນ, ກີອໍກີ ຄຣິວອນເຊນໂກ, ຢູຣີ ໂດໂຣເຊນໂກ, ອາເລັກຊານເດີ ໂຄເລວາຕອຟ, ນິໂຄໄລ ທິເບບຣິນໂຍລ ແລະ ເຊມຢອນ ໂຊໂລຕາຣີອອຟ. ໃນບັນດາສະມາຊິກທັງໝົດ, ເຊມຢອນ ໂຊໂລຕາຣີອອຟ ມີອາຍຸຫຼາຍກວ່າໝູ່. ລາວອາຍຸ 38 ປີ ແລະ ເຄີຍຜ່ານສົງຄາມໂລກຄັ້ງທີ 2 ມາແລ້ວ. ສ່ວນ ຢູຣີ ຢູດິນ ເປັນສະມາຊິກຄົນທີ 10. ໃນເວລານັ້ນບໍ່ມີໃຜຮູ້ວ່າ ລາວຈະກາຍເປັນຄົນດຽວທີ່ລອດຊີວິດຈາກເຫດການທັງໝົດ. ຫຼັງຈາກລາຍຊື່ຄົບຖ້ວນແລ້ວ, ທຸກຄົນເລີ່ມກະກຽມເຄື່ອງໃຊ້ທັງເຕັນ, ເສື້ອກັນໜາວ, ອາຫານ ແລະ ອຸປະກອນສຳລັບເດີນທາງໃນຫິມະ. ພວກເຂົາຖ່າຍຮູບຮ່ວມກັນພົບປະຄອບຄົວ ແລະ ກ່າວຄຳອຳລາກ່ອນຈະອອກເດີນທາງ. ສຳລັບຄອບຄົວຂອງພວກເຂົານີ້ເປັນພຽງອີກໜຶ່ງການຜະຈົນໄພຕາມປົກກະຕິ, ແຕ່ໃນຄວາມເປັນຈິງມັນກຳລັງຈະກາຍເປັນການເດີນທາງທີ່ຖືກຈົດຈຳໄປຕະຫຼອດປະຫວັດສາດ. ວັນທີ 23 ມັງກອນ ປີ 1959 ຄະນະຂອງ ອີກໍຣ ເດຍັດລອຟ ໄດ້ເລີ່ມຕົ້ນການເດີນທາງຈາກເມືອງສະເວີດລອບສ. ຈຸດໝາຍຂອງພວກເຂົາຄືພື້ນທີ່ພູເຂົາໃນອູຣານຕອນເໜືອ, ຊຶ່ງເປັນເຂດທີ່ມີຫິມະໜາແໜ້ນ ແລະ ຫ່າງໄກຈາກຊຸມຊົນ. ໃນຊ່ວງແລກ, ພວກເຂົາເດີນທາງດ້ວຍລົດໄຟ. ຈາກຮູບຖ່າຍທີ່ຍັງຫຼົງເຫຼືອມາຈົນປັດຈຸບັນ, ສາມາດເຫັນໄດ້ວ່າບັນຍາກາດເຕັມໄປດ້ວຍຄວາມຄຶກຄື້ນ, ບາງຄົນຍິ້ມໃຫ້ກ້ອງ, ບາງຄົນຫຼິ້ນກັບໝູ່ເພື່ອນ. ຫຼັງຈາກເດີນທາງຜ່ານຫຼາຍເມືອງ, ຄະນະໄດ້ໄປຮອດເຂດຊົນນະບົດ ບ່ອນທີ່ການຄົມມະນາຄົມເລີ່ມຫາຍາກຂຶ້ນ. ຈາກນັ້ນພວກເຂົາຂຶ້ນລົດບັນທຸກເພື່ອເດີນທາງຕໍ່ໄປຍັງຈຸດເລີ່ມຕົ້ນຂອງເສັ້ນທາງເດີນປ່າ. ໃນລະຫວ່າງທາງພວກເຂົາພົບຊາວບ້ານ ແລະ ຄົນງານຕາມພື້ນທີ່ຕ່າງໆ. ບາງຄົນໄດ້ຊ່ວຍແນະນຳເສັ້ນທາງ ແລະ ບອກຂ່າວສານກ່ຽວກັບສະພາບອາກາດໃນເຂດພູເຂົາ. ແຕ່ໃນຂະນະທີ່ການເດີນທາງດຳເນີນໄປ, ສະມາຊິກຄົນໜຶ່ງເລີ່ມມີບັນຫາສຸຂະພາບ. ຄົນນັ້ນຄື ຢູຣີ ຢູດິນ. ລາວມີອາການເຈັບຂໍ້ ແລະ ຮູ້ສຶກບໍ່ສະບາຍຫຼາຍຂຶ້ນເລື້ອຍ. ເມື່ອປະເມີນສະຖານະການແລ້ວ, ລາວຮູ້ວ່າຫາກຝືນເດີນທາງຕໍ່ອາດຈະກາຍເປັນພາລະໃຫ້ໝູ່ເພື່ອນ. ສຸດທ້າຍ ຢູຣີ ຕັດສິນໃຈຖອນຕົວ ແລະ ເດີນທາງກັບຄືນ. ກ່ອນຈະຈາກກັນ, ພວກເພື່ອນໄດ້ກອດລາ ແລະ ຖ່າຍຮູບຮ່ວມກັນເປັນຄັ້ງສຸດທ້າຍ. ໃນເວລານັ້ນບໍ່ມີໃຜຄິດວ່ານີ້ຈະເປັນຄັ້ງສຸດທ້າຍທີ່ຢູຣີໄດ້ເຫັນໝູ່ເພື່ອນຂອງລາວມີຊີວິດຢູ່. ຫຼັງຈາກຢູຣີກັບຄືນ, ຄະນະຂອງເດຍັດລອຟເຫຼືອສະມາຊິກເກົ້າຄົນ. ພວກເຂົາສະພາຍກະເປົາ ແລະ ມຸ່ງໜ້າເຂົ້າສູ່ເຂດພູເຂົາທີ່ປົກຄຸມດ້ວຍຫິມະ. ບໍ່ດົນຈາກນັ້ນ, ພວກເຂົາຈະເດີນທາງເຂົ້າສູ່ພື້ນທີ່ທີ່ມີຊື່ວ່າ ໂຄລັດຊີອັກ, ສະຖານທີ່ທີ່ຕໍ່ມາຈະຖືກຈົດຈຳໄປທົ່ວໂລກ. ຫຼັງຈາກ ຢູຣີ ຢູດິນ ຕັດສິນໃຈເດີນທາງກັບຄືນ, ຄະນະຂອງ ອີກໍ ເດຍັດລອຟ ກໍເຫຼືອສະມາຊິກເກົ້າຄົນ. ພວກເຂົາຍັງຄົງເດີນທາງຕາມແຜນທີ່ເອົາໄວ້, ໂດຍມຸ່ງໜ້າໄປສູ່ເຂດພູເຂົາທາງຕອນເໜືອຂອງອູຣານ, ບ່ອນທີ່ມີຫິມະປົກຄຸມໜາແໜ້ນຕະຫຼອດລະດູໜາວ. ຈາກບັນທຶກຂອງຄະນະ ແລະ ຮູບຖ່າຍທີ່ຖືກພົບໃນພາຍຫຼັງ ພົບວ່າບັນຍາກາດຍັງເປັນໄປດ້ວຍຄວາມສະໜຸກສະໜານ. ສະມາຊິກຫຼາຍຄົນຍັງຍິ້ມແຍ້ມໃຫ້ກ້ອງ, ບາງຄົນຫຼິ້ນຫິມະ ແລະ ບາງຄົນຊ່ວຍກັນຂົນສຳພາລະ. ພວກເຂົາເບິ່ງຄ້າຍກັບກຸ່ມໝູ່ທົ່ວໄປທີ່ກຳລັງອອກຜະຈົນໄພ ແລະ ບໍ່ມີສັນຍານໃດບົ່ງບອກວ່າອັນຕະລາຍກຳລັງຢູ່ຂ້າງໜ້າ. ໃນຊ່ວງຫຼາຍມື້ຕໍ່ມາ, ຄະນະໄດ້ເດີນທາງຜ່ານປ່າຊະນີ, ຂ້າມທົ່ງຫິມະ ແລະ ໄຕ່ຂຶ້ນເນີນສູງຫຼາຍແຫ່ງ. ອາກາດເລີ່ມໜາວລົງເລື້ອຍ. ບາງຄືນອຸນຫະພູມຫຼຸດລົງຫຼາຍກວ່າລົບ 20 ອົງສາເຊນຊຽດ. ແຕ່ສຳລັບຄະນະນີ້, ສະພາບແບບນີ້ຖືວ່າຢູ່ໃນຂອບເຂດທີ່ພວກເຂົາເຄີຍພົບມາແລ້ວ. ປາຍເດືອນມັງກອນ, ຄະນະໄດ້ເຂົ້າໃກ້ພື້ນທີ່ທີ່ຊາວມັນຊີເອີ້ນວ່າ ໂຄລັດຊີອັກ. ຊື່ນີ້ມັກຖືກແປເປັນພາສາອັງກິດວ່າ Mountain of the Dead ຫຼື ພູແຫ່ງຄວາມຕາຍ. ມັນແມ່ນຊື່ທີ່ຟັງແລ້ວອາດຈະຮູ້ສຶກໜ້າຢ້ານ, ແຕ່ໃນເວລານັ້ນ ບໍ່ມີໃຜໃນຄະນະໃດໃຫ້ຄວາມສຳຄັນກັບຊື່ດັ່ງກ່າວ. ຈາກບັນທຶກທີ່ຫຼົງເຫຼືອມາ ສາມາດເຫັນໄດ້ວ່າພວກເຂົາຍັງວາງແຜນການເດີນທາງຕໍ່ໄປຕາມປົກກະຕິ. ພວກເຂົາຈົດບັນທຶກເສັ້ນທາງ, ຄຳນວນໄລຍະທາງ ແລະ ກວດເຊັກອຸປະກອນເປັນປະຈຳ. ແຕ່ໃນວັນທີ 1 ກຸມພາ 1959 ສະພາບອາດເລີ່ມປ່ຽນແປງ. ລົມພັດແຮງຂຶ້ນ ແລະ ຫິມະຕົກໜັກກວ່າເກົ່າ. ການມອງເຫັນໃນບາງຊ່ວງຫຼຸດລົງຢ່າງຫຼາຍ ຈົນການນຳທາງເຮັດໄດ້ຍາກຂຶ້ນ. ເຖິງແມ່ນຈະມີອາກາດບໍ່ດີ, ແຕ່ຄະນະກໍຍັງຄົງເດີນທາງຕໍ່ໄປ. ໃນເວລານັ້ນບໍ່ມີໃຜຮູ້ເລີຍວ່າ ວັນທີ 1 ກຸມພາຈະກາຍເປັນວັນສຸດທ້າຍທີ່ມີຫຼັກຖານຢືນຢັນໄດ້ວ່າ ສະມາຊິກທັງເກົ້າຄົນຍັງມີຊີວິດຢູ່. ແລະ ໃນຄືນນັ້ນ ພວກເຂົາຈະຕັດສິນໃຈຕັ້ງເຕັນຢູ່ເທິງເນີນພູແຫ່ງໜຶ່ງ, ການຕັດສິນໃຈທີ່ຕໍ່ມາຈະກາຍເປັນຈຸດເລີ່ມຂອງປິດສະໜາທີ່ຖືກເວົ້າເຖິງມາຈົນທຸກມື້ນີ້. ໃນຊ່ວງບ່າຍຂອງວັນທີ 1 ກຸມພາ 1959 ຄະນະຂອງ ອີກໍ ເດຍັດລອຟ ກຳລັງເດີນທາງຢູ່ໃນສະພາບອາກາດທີ່ເລີ່ມຮຸນແຮງຂຶ້ນ. ລົມແຮງ ແລະ ຫິມະທີ່ພັດປົກຄຸມພື້ນທີ່ ເຮັດໃຫ້ການມອງເຫັນຫຼຸດລົງຢ່າງຫຼາຍ. ຈາກການວິເຄາະເສັ້ນທາງໃນພາຍຫຼັງ, ນັກສືບສວນພົບວ່າ ຄະນະອາດຈະເດີນຜິດເສັ້ນທາງໄປເລັກນ້ອຍ ຂະນະທີ່ພະຍາຍາມມຸ່ງໜ້າໄປຫາຈຸດໝາຍຕໍ່ໄປ. ເມື່ອເຫັນວ່າການເດີນທາງຕໍ່ໄປໃນສະພາບນັ້ນອາດມີຄວາມສ່ຽງ, ພວກເຂົາຈຶ່ງຕັດສິນໃຈຢຸດພັກ ແລະ ຕັ້ງເຕັນຄ້າງຄືນຢູ່ເທິງເນີນພູ. ສະຖານທີ່ດັ່ງກ່າວຢູ່ໃນບໍລິເວນເນີນລາດຂອງໂຄລັດຊີອັກໂຄ ແລະ ເປັນພື້ນທີ່ໂລ່ງເກືອບບໍ່ມີຕົ້ນໄມ້ບັງລົມ. ຫຼາຍຄົນສົງໄສມາຈົນທຸກມື້ນີ້ວ່າ ເປັນຫຍັງຄະນະຈຶ່ງບໍ່ເລືອກລົງໄປພັກໃນເຂດປ່າທີ່ຢູ່ຕ່ຳລົງໄປ, ເຊິ່ງສາມາດບັງລົມໄດ້ດີກວ່າ. ແຕ່ນັກວິໄຈບາງຄົນເຊື່ອວ່າ ພວກເຂົາອາດບໍ່ຕ້ອງການເສຍຄວາມສູງຂອງເສັ້ນທາງ ແລະ ຕັ້ງໃຈຈະເດີນທາງຕໍ່ໃນຕອນເຊົ້າ. ຈາກຮູບຖ່າຍມ້ວນຟິມທີ່ຖືກພົບໃນພາຍຫຼັງ ພົບວ່າສະມາຊິກກຳລັງຊ່ວຍກັນຕັ້ງເຕັນທ່າມກາງລົມ ແລະ ຫິມະ. ນັ້ນແມ່ນຮູບພາບຊຸດສຸດທ້າຍທີ່ຄະນະໄດ້ຖ່າຍໄວ້. ຫຼັງຈາກນັ້ນບໍ່ມີບັນທຶກໃດອີກ, ບໍ່ມີຂໍ້ຄວາມ, ບໍ່ມີຈົດໝາຍ, ບໍ່ມີຮູບຖ່າຍເພີ່ມ, ບໍ່ມີຜູ້ຮອດຊີວິດທີ່ຈະບອກໄດ້ວ່າເກີດຫຍັງຂຶ້ນໃນຄືນນັ້ນ. ຈາກການກວດສອບພາຍຫຼັງ, ນັກສືບສວນເຊື່ອວ່າຄະນະໄດ້ຮັບປະທານອາຫານແລງ ແລະ ເຂົ້າພັກຜ່ອນຕາມປົກກະຕິ. ຂ້າງໃນເຕັນມີເຄື່ອງນຸ່ງ, ຮອງເທົ້າ, ອາຫານ ແລະ ອຸປະກອນສ່ວນຕົວຖືກຈັດວາງໄວ້ຢ່າງເປັນລະບຽບ. ທຸກຢ່າງເບິ່ງຄ້າຍກັບຄືນພັກທົ່ວໄປຂອງນັກເດີນປ່າ. ແຕ່ໃນຊ່ວງເວລາໄດ້ໜຶ່ງໂຕຄືນນັ້ນ, ບາງຢ່າງໄດ້ເກີດຂຶ້ນ. ບາງຢ່າງທີ່ຮຸນແຮງພໍທີ່ຈະເຮັດໃຫ້ນັກເດີນປ່າຜູ້ມີປະສົບການທັງເກົ້າຄົນອອກຈາກເຕັນໃນສະພາບອາກາດຕິດລົບຢ່າງກະທັນຫັນ. ແຕ່ສິ່ງນັ້ນແມ່ນຫຍັງບໍ່ມີໃຜຮູ້. ຄຳຕອບກໍຄືນວັນທີ 1 ກຸມພາ 1959 ຈະຫາຍໄປພ້ອມກັບຊີວິດຂອງສະມາຊິກທັງເກົ້າຄົນ ແລະ ອີກບໍ່ດົນຕໍ່ຈາກນັ້ນ ຄອບຄົວ ແລະ ໝູ່ເພື່ອນຂອງພວກເຂົາຈະເລີ່ມຮູ້ວ່າບາງຢ່າງຜິດປົກກະຕິກຳລັງເກີດຂຶ້ນ. ຫຼັງຈາກຄືນວັນທີ 1 ກຸມພາ 1959 ຜ່ານພົ້ນໄປ, ຊີວິດຂອງຄະນະເດຍັດລອຟ ກໍຂາດການຕິດຕໍ່ກັບໂລກພາຍນອກໂດຍສິ້ນເຊີງ. ຕາມແຜນການເດີນທາງທີ່ ອີກໍ ເດຍັດລອຟ ໄດ້ແຈ້ງໄວ້ກ່ອນອອກເດີນທາງ, ຄະນະຄວນຈະສົ່ງຂ່າວກັບມາຫາສະຖາບັນຫຼັງຈາກສິ້ນສຸດເສັ້ນທາງ. ແຕ່ໃນຊ່ວງແລກ, ການທີ່ພວກເຂົາບໍ່ຕິດຕໍ່ກັບມາຍັງບໍ່ໄດ້ສ້າງຄວາມກັງວົນຫຼາຍນັກ. ເຫດຜົນກໍຄືການເດີນທາງໃນເຂດພູເຂົາທີ່ຫ່າງໄກມັກຈະພົບກັບຄວາມລ່າຊ້າຢູ່ແລ້ວ. ບາງຄັ້ງອາກາດທີ່ບໍ່ດີ ຫຼື ສະພາບເສັ້ນທາງສາມາດເຮັດໃຫ້ກຳນົດເວລາຄາດເຄື່ອນໄດ້ຫຼາຍມື້. ຄອບຄົວ ແລະ ສະມາຊິກຫຼາຍຄົນຈຶ່ງຍັງຄົງລໍຖ້າດ້ວຍຄວາມຫວັງວ່າ ລູກຫຼານຂອງພວກເຂົາອາດຈະກຳລັງເດີນທາງກັບຄືນຢູ່. ແຕ່ເມື່ອເວລາຜ່ານໄປເລື້ອຍ ໂດຍຍັງບໍ່ມີຂ່າວຄາວໃດ, ຄວາມກັງວົນກໍເລີ່ມເພີ່ມຂຶ້ນ. ໃນກາງເດືອນກຸມພາ, ຄອບຄົວ ແລະ ນັກສຶກສາຫຼາຍຄົນໄດ້ຕິດຕໍ່ໄປຍັງສະຖາບັນໂພລີເທັກນິກເພື່ອສອບຖາມຂ່າວຄາວ. ໃນເບື້ອງຕົ້ນ, ທາງສະຖາບັນຍັງຄິດວ່າຄະນະອາດຈະປະສົບກັບສະພາບອາກາດບໍ່ດີ ແລະ ຈະກັບມາໃນໄວນີ້. ແຕ່ເມື່ອບໍ່ມີການຕິດຕໍ່ກັບມາອີກເລີຍ, ການຄົ້ນຫາຈຶ່ງເລີ່ມຂຶ້ນຢ່າງເປັນທາງການ. ກຸ່ມຄົ້ນຫາຊຸດທຳອິດປະກອບດ້ວຍນັກສຶກສາ ແລະ ນັກເດີນປ່າອາສາສະໝັກທີ່ຮູ້ຈັກສະມາຊິກໃນຄະນະເປັນຢ່າງດີ. ພວກເຂົາໄດ້ຮັບແຜນທີ່ ແລະ ເສັ້ນທາງທີ່ເດຍັດລອຟເຄີຍລົງບັນທຶກໄວ້. ຕໍ່ມາກອງທັບ ແລະ ເຈົ້າໜ້າທີ່ລັດໄດ້ເຂົ້າຮ່ວມໃນການຄົ້ນຫາ. ມີການນຳໃຊ້ເຮລິຄອບເຕີເພື່ອບິນສຳຫຼວດຈາກທາງອາກາດ, ໃນຂະນະທີ່ທີມພາກພື້ນດິນເດີນຄົ້ນຫາຕາມເສັ້ນທາງຕ່າງໆ. ການຄົ້ນຫາໃນສະພາບຫິມະໜາ ແລະ ອາກາດໜາວຈັດເປັນເລື່ອງຍາກຫຼາຍ. ພື້ນທີ່ບາງສ່ວນຖືກປົກຄຸມດ້ວຍຫິມະຫຼາຍແມັດ, ຮ່ອງຮອຍຕ່າງຖືກລົມ ແລະ ຫິມະລົບເລືອນໄປເກືອບໝົດ. ຜ່ານໄປຫຼາຍມື້, ທີມຄົ້ນຫາຍັງບໍ່ພົບສັນຍານໃດຂອງຄະນະເດຍັດລອຟ. ແຕ່ໃນວັນທີ 26 ກຸມພາ 1959 ການຄົ້ນຫາໄດ້ພົບສິ່ງໜຶ່ງຢູ່ເທິງເນີນພູ. ມັນແມ່ນເຕັນຂອງຄະນະທີ່ຫາຍໄປ. ແຕ່ທັນທີທີ່ເຈົ້າໜ້າທີ່ເຂົ້າໄປໃກ້, ພວກເຂົາກໍຮູ້ວ່າບາງຢ່າງຜິດປົກກະຕິຢ່າງຫຼາຍ, ເພາະສະພາບຂອງເຕັນທີ່ພົບໃນມື້ນັ້ນຈະກາຍເປັນຈຸດເລີ່ມຂອງປິດສະໜາທີ່ທົ່ວໂລກຈົດຈຳມາຈົນທຸກມື້ນີ້. ໃນວັນທີ 26 ກຸມພາ 1959 ຫຼັງຈາກການຄົ້ນຫາດຳເນີນມາເປັນເວລາຫຼາຍມື້, ທີມຄົ້ນຫາກໍໄດ້ພົບຮ່ອງຮອຍສຳຄັນທີ່ສຸດຂອງຄະດີນີ້. ຢູ່ເທິງເນີນພູທີ່ຖືກປົກຄຸມດ້ວຍຫິມະ, ພວກເຂົາໄດ້ເຫັນສິ່ງທີ່ຄ້າຍກັບຜ້າເຕັນໂຜ່ຂຶ້ນມາຈາກກອງຫິມະ. ເມື່ອເຂົ້າໄປກວດສອບກໍພົບວ່ານັ້ນແມ່ນເຕັນຂອງຄະນະເດຍັດລອຟທີ່ກຳລັງຖືກຕາມຫາ. ໃນຕອນທຳອິດທຸກຄົນຄິດວ່າອາດຈະພົບສະມາຊິກຢູ່ໃກ້ນັ້ນ, ແຕ່ເມື່ອເຂົ້າໄປເບິ່ງໃກ້, ສະພາບຂອງເຕັນກັບສ້າງຄຳຖາມຫຼາຍກວ່າຄຳຕອບ. ເຕັນຍັງຄົງຕັ້ງຢູ່, ແມ່ນແຕ່ຖືກຫິມະຖົມທັບບາງສ່ວນ. ອຸປະກອນຫຼາຍຢ່າງຍັງຢູ່ພາຍໃນ. ມີເຄື່ອງນຸ່ງ, ຖົງຕີນ, ເກີບ, ອາຫານ ແລະ ອົມໃຊ້ສ່ວນຕົວຖືກປະໄວ້ເກືອບຄົບ. ສິ່ງທີ່ແປກທີ່ສຸດຄື ພົບວ່າເຕັນມີຮອຍຂາດຫຼາຍຈຸດ. ຫຼັງຈາກການກວດສອບ, ຜູ້ສືບສວນເຊື່ອວ່າຮອຍຂາດບາງສ່ວນຖືກກຣີດອອກຈາກດ້ານໃນຂອງເຕັນ. ນັ້ນໝາຍຄວາມວ່າຄົນທີ່ຢູ່ພາຍໃນເປັນຜູ້ສ້າງຮອຍເຫຼົ່ານັ້ນ. ຄຳຖາມທີ່ຕາມມາຄື ເປັນຫຍັງນັກເດີນປ່າຜູ້ຊຳນານຈຶ່ງບໍ່ເປີດປະຕູເຕັນຕາມປົກກະຕິ, ແຕ່ກັບກຣີດຜ້າເຕັນເພື່ອອອກມາ? ຍິ່ງໄປກວ່ານັ້ນ, ຮອງເທົ້າສ່ວນໃຫຍ່ຂອງສະມາຊິກຍັງຢູ່ພາຍໃນເຕັນ. ເສື້ອກັນໜາວຫຼາຍຕົວກໍຍັງຢູ່ໃນບ່ອນເດີມ. ໃນອາກາດຕິດລົບຫຼາຍສິບອົງສາ, ການອອກຈາກເຕັນໂດຍບໍ່ໃສ່ເກີບ ຫຼື ບໍ່ໃສ່ເສື້ອກັນໜາວໃຫ້ຄົບ ເປັນສິ່ງທີ່ແທບຈະບໍ່ມີນັກເດີນປ່າຄົນໃດເຮັດ. ແຕ່ຫຼັກຖານທີ່ພົບກຳລັງບອກແບບນັ້ນ. ບໍ່ໄກຈາກເຕັນ, ທີມຄົ້ນຫາໄດ້ພົບຮອຍຕີນຫຼາຍຮອຍທີ່ມຸ່ງລົງໄປທາງປ່າໄມ້. ບາງຮອຍຕີນເບິ່ງຄ້າຍກັບຄົນທີ່ບໍ່ໄດ້ໃສ່ເກີບ, ບາງຮອຍຕີນຄ້າຍກັບຄົນທີ່ໃສ່ພຽງຖົງຕີນ. ຮອຍຕີນເຫຼົ່ານັ້ນບໍ່ໄດ້ສະແດງຮ່ອງຮອຍຂອງການແລ່ນໜີຢ່າງແຕກຕື່ນ, ມັນເບິ່ງຄ້າຍກັບການເດີນລົງຈາກເນີນພູຫຼາຍກວ່າ. ຂໍ້ເທັດຈິງນີ້ຍິ່ງສ້າງຄວາມສັບສົນໃຫ້ແກ່ຜູ້ສືບສວນ. ຖ້າມີອັນຕະລາຍຮຸນແຮງຈົນຕ້ອງກຣີດເຕັນອອກມາ, ເປັນຫຍັງພວກເຂົາຈຶ່ງບໍ່ແລ່ນ? ແຕ່ຖ້າບໍ່ໄດ້ແລ່ນໜີ, ເປັນຫຍັງຈຶ່ງປະຖິ້ມເສື້ອຜ້າ ແລະ ອຸປະກອນຈຳເປັນໄວ້ໃນເຕັນ? ໃນຂະນະທີ່ທີມຄົ້ນຫາກຳລັງພະຍາຍາມຫາຄຳຕອບ, ພວກເຂົາກໍເລີ່ມຕາມຮອຍຕີນລົງໄປທາງປ່າໄມ້. ແລະ ບໍ່ດົນຕໍ່ຈາກນັ້ນ, ການຄົ້ນພົບອັນໜ້າສະເທືອນໃຈຄັ້ງທຳອິດກໍຈະເກີດຂຶ້ນ. ພວກເຂົາກຳລັງຈະພົບຮ່າງຂອງສະມາຊິກຄົນທຳອິດ. ຫຼັງຈາກພົບເຕັນ ແລະ ຮອຍຕີນທີ່ມຸ່ງລົງໄປທາງປ່າໄມ້, ທີມຄົ້ນຫາກໍໄດ້ເດີນຕາມຮ່ອງຮອຍເຫຼົ່ານັ້ນໄປປະມານ 1.5 ກິໂລແມັດ ຈົນໄປຮອດບໍລິເວນປ່າຊະນີແຫ່ງໜຶ່ງ. ຢູ່ບໍລິເວນນັ້ນ, ພວກເຂົາພົບຫຼັກຖານທີ່ບົ່ງບອກວ່າຄະນະເດຍັດລອຟເຄີຍຢຸດຢູ່ທີ່ນັ້ນຫຼັງອອກຈາກເຕັນ. ພາຍໃຕ້ຕົ້ນຊະນີຂະໜາດໃຫຍ່ມີຮ່ອງຮອຍເປີມການກໍ່ໄຟ. ຍັງມີກິ່ງໄມ້ທີ່ຖືກຫັກຢູ່ເທິງຕົ້ນໄມ້ສູງຫຼາຍແມັດ, ຄ້າຍກັບວ່າມີຄົນເຄີຍປີນຂຶ້ນໄປ. ແລະ ຢູ່ບ່ອນນັ້ນເອງ, ທີມຄົ້ນຫາໄດ້ພົບຮ່າງຜູ້ເສຍຊີວິດສອງຄົນທຳອິດ. ພວກເຂົາຄື ຢູຣີ ໂດໂຣເຊັນໂກ ແລະ ກີອໍກີ ຄຣິໂວນີເຊັນໂກ. ຮ່າງຂອງທັງສອງນອນຢູ່ໃກ້ກັບຈຸດກໍ່ໄຟ. ຈາກບັນທຶກການຊັນສູດສົບພົບວ່າພວກເຂົາສວມເສື້ອຜ້າພຽງບາງສ່ວນ, ບໍ່ມີເກີບກັນໜາວ ແລະ ບໍ່ມີເສື້ອກັນຄົບຊຸດ. ຫຼັກຖານບົ່ງບອກວ່າທັງສອງອາດຈະພະຍາຍາມກໍ່ໄຟເພື່ອຕ້ານຄວາມໜາວຫຼັງຈາກອອກຈາກເຕັນ. ເມື່ອການຄົ້ນຫາດຳເນີນຕໍ່ໄປ, ທີມງານໄດ້ພົບຮ່າງອີກສາມຄົນຢູ່ລະຫວ່າງປ່າກັບຈຸດຕັ້ງເຕັນ. ຄົນທຳອິດຄື ອີກໍຣ ເດຍັດລອຟ. ຮ່າງຂອງລາວຖືກພົບຢູ່ຫ່າງຈາກຕົ້ນຊະນີປະມານຫຼາຍຮ້ອຍແມັດ. ທ່າທາງເກຮ່າງເບິ່ງຄ້າຍກັບວ່າລາວກຳລັງພະຍາຍາມກັບໄປຫາເຕັນ. ຕໍ່ມາພົບຮ່າງຂອງ ຊີນາຍດາ ໂຄລໂມໂກໂຣ. ນາງນອນຢູ່ໃນເສັ້ນທາງດຽວກັນລະຫວ່າງປ່າໄມ້ ແລະ ເຕັນ. ຈາກນັ້ນຈຶ່ງພົບຮ່າງຂອງ ຣູສເຕັມ ສະໂລເວດິນ. ລາວຖືກພົບຢູ່ໃກ້ກັບເສັ້ນທາງດຽວກັນ ແລະ ມີຮອຍບາດເຈັບບໍລິເວນສີສະ. ເມື່ອນຳຕຳແໜ່ງການພົບຮ່າງມາວິເຄາະ, ຜູ້ສືບສວນຈຳນວນຫຼາຍເຊື່ອວ່າ ຫຼັງຈາກອອກຈາກເຕັນ, ສະມາຊິກບາງຄົນໄດ້ໄປຮອດປ່າໄມ້ ແລະ ພະຍາຍາມກໍ່ໄຟ. ຕໍ່ມາບາງຄົນອາດຈະພະຍາຍາມເດີນກັບໄປຫາເຕັນ ເພື່ອນຳເຄື່ອງນຸ່ງ ຫຼື ອຸປະກອນທີ່ຈຳເປັນກັບຄືນມາ. ແຕ່ໃນອາກາດທີ່ໜາວຈັດ, ຄວາມພະຍາຍາມນັ້ນບໍ່ປະສົບຜົນສຳເລັດ. ການຊັນນະສູດສົບແກງທັງຫ້າຄົນໃນເບື້ອງຕົ້ນ ລະບຸວ່າສາເຫດການເສຍຊີວິດຫຼັກແມ່ນການຂາດຄວາມອົບອຸ່ນຂອງຮ່າງກາຍ ຫຼື ໄຮໂປເທີເມຍ. ແຕ່ຄະດີຍັງບໍ່ຈົບລົງ, ເພາະຍັງມີສະມາຊິກອີກສີ່ຄົນທີ່ຫາຍໄປ. ທີມຄົ້ນຫາໄດ້ພະຍາຍາມກວາດຄົ້ນພື້ນທີ່ຕໍ່ໄປ, ແຕ່ຫິມະທີ່ໜາເກີນໄປ ເຮັດໃຫ້ການຄົ້ນຫາເປັນໄປຢ່າງຊ້າ. ກວ່າຈະພົບສະມາຊິກທີ່ເຫຼືອ, ພວກເຂົາຕ້ອງລໍຖ້າອີກຫຼາຍເດືອນ. ແລະ ເມື່ອຮ່າງເກທັງສີ່ຄົນຖືກພົບ, ສິ່ງທີ່ປາກົດຕໍ່ໜ້າຜູ້ສືບສວນຈະສ້າງຄຳຖາມໃໝ່ຫຼາຍກວ່າເກົ່າ. ເພາະອາການບາດເຈັບຂອງພວກເຂົາບໍ່ຄ້າຍກັບຄົນທີ່ເສຍຊີວິດຈາກຄວາມໜາວພຽງຢ່າງດຽວ. ຫຼັງຈາກພົບຮ່າງຂອງສະມາຊິກຫ້າຄົນແລ້ວ, ການຄົ້ນຫາຍັງບໍ່ສິ້ນສຸດ, ເພາະຍັງມີສະມາຊິກອີກສີ່ຄົນທີ່ບໍ່ພົບຮ່ອງຮອຍ. ຕະຫຼອດເດືອນມີນາ ແລະ ເດືອນເມສາ, ຄະນະຄົ້ນຫາໄດ້ພະຍາຍາມກວາດຄົ້ນພື້ນທີ່ຢ່າງຕໍ່ເນື່ອງ, ແຕ່ຫິມະທີ່ໜາຫຼາຍແມັດ ເຮັດໃຫ້ການຄົ້ນຫາເປັນໄປດ້ວຍຄວາມລຳບາກ. ເວລາຜ່ານໄປຫຼາຍເດືອນໂດຍທີ່ຍັງບໍ່ມີຄຳຕອບໃດເກີດຂຶ້ນ, ຈົນກະທັ່ງເດືອນພຶດສະພາ 1959 ຫຼັງຈາກອາກາດເລີ່ມອົບອຸ່ນຂຶ້ນ ແລະ ຫິມະບາງສ່ວນເລີ່ມລະລາຍ, ທີມຄົ້ນຫາຈຶ່ງພົບຮ່ອງຮອຍໃໝ່. ບໍລິເວນທີ່ພົບຢູ່ໃນຮ່ອງນ້ຳແຫ່ງໜຶ່ງ, ຫ່າງຈາກຕົ້ນຊະນີທີ່ພົບຜູ້ເສຍຊີວິດສອງຄົນທຳອິດປະມານ 75 ແມັດ. ເມື່ອຂຸດຫິມະລົງໄປ, ທີມງານກໍໄດ້ພົບຮ່າງຂອງສະມາຊິກທີ່ຫາຍໄປທັງສີ່ຄົນ. ພວກເຂົາຄື ລຸດມິລາ ດູບິນິນາ, ເຊມຍອນ ໂຊໂລຕາຣີອອຟ, ອາເລັກຊານເດີ ໂຄເລວາຕອຟ ແລະ ນິໂຄໄລ ບູຣິນໂຍ. ແຕ່ສິ່ງທີ່ສ້າງຄວາມຕົກໃຈໃຫ້ແກ່ຜູ້ສືບສວນບໍ່ແມ່ນຕຳແໜ່ງການພົບຮ່າງ, ມັນແມ່ນອາການບາດເຈັບຂອງພວກເຂົາ. ນິໂຄໄລ ທີ່ເບີບຣິນໂຍລ ອາການກະໂຫລກສີສະແຕກຮ້າຍແຮງ. ເຊມຍອນ ໂຊໂລຕາຣີອອຟ ກະດູກໜ້າເອິກຫັກຫຼາຍຈຸດ. ລຸດມິລາ ດູບິນິນາ ອາການບາດເຈັບບໍລິເວນໜ້າເອິກຢ່າງຮຸນແຮງເຊັ່ນກັນ. ຈາກລາຍງານການຊັນນະສູດສົບພົບວ່າ ແຮງກະແທກທີ່ເຮັດໃຫ້ກະດູກເອິກເສຍຫາຍນັ້ນມີຄວາມຮຸນແຮງຫຼາຍ. ຜູ້ສືບສວນໃນເວລານັ້ນບາງຄົນລະບຸວ່າ ອາການບາດເຈັບບາງຢ່າງຄ້າຍກັບການປະສົບແຮງກະແທກຈາກອຸບັດເຫດຮຸນແຮງ. ແຕ່ສິ່ງທີ່ສ້າງຄຳຖາມຄື ຮ່າງຜູ້ເສຍຊີວິດບາງຄົນບໍ່ພົບບາດແຜພາຍນອກທີ່ຮຸນແຮງສອດຄ່ອງກັບອາການບາດເຈັບພາຍໃນ. ສ່ວນລຸດມິລາ ດູບິນິນານັ້ນ, ການຊັນນະສູດສົບລະບຸວ່າ ລີ້ນຂອງນາງຫາຍໄປພ້ອມກັບເນື້ອເຍື່ອບາງສ່ວນໃນບໍລິເວນໃບໜ້າ. ປະເດັນນີ້ຕໍ່ມາກາຍເປັນໜຶ່ງໃນຂໍ້ມູນທີ່ຖືກນຳໄປສ້າງທິດສະດີຫຼາຍຮູບແບບ. ນອກຈາກນັ້ນຍັງພົບວ່າສະມາຊິກບາງຄົນໄດ້ນຳເຄື່ອງນຸ່ງຈາກຜູ້ເສຍຊີວິດຄົນອື່ນມາສວມ. ຜູ້ສືບສວນເຊື່ອວ່າ ຫຼັງຈາກບາງຄົນເສຍຊີວິດໄປແລ້ວ, ຜູ້ທີ່ຍັງມີຊີວິດອາດຈະນຳເສື້ອຜ້າຂອງໝູ່ມາໃຊ້ເພື່ອຕ້ານຄວາມໜາວ. ຍິ່ງມີການຊັນນະສູດ ແລະ ການສືບສວນຫຼາຍເທົ່າໃດ, ຄະດີນີ້ກໍຍິ່ງສັບສົນຫຼາຍຂຶ້ນເທົ່ານັ້ນ. ບາງຄົນເຊື່ອວ່າເຫດການທັງໝົດເກີດຈາກທຳມະຊາດ, ບາງຄົນເຊື່ອວ່າອາດມີບຸກຄົນອື່ນເຂົ້າມາກ່ຽວຂ້ອງ, ແລະ ບາງຄົນກໍເລີ່ມຕັ້ງຄຳຖາມເຖິງເຫດການທີ່ລຶກລັບຍິ່ງກວ່ານັ້ນ. ແຕ່ສິ່ງທີ່ສ້າງຄວາມສົນໃຈໃຫ້ຄົນທົ່ວໂລກໃນອີກບໍ່ດົນຕໍ່ມາຄືຂໍ້ມູນບາງຢ່າງທີ່ປາກົດໃນລາຍງານສືບສວນ. ມັນເປັນຂໍ້ມູນທີ່ຈະນຳໄປສູ່ທິດສະດີຫຼາຍສິບແບບ ແລະ ເຮັດໃຫ້ຄະດີເດຍັດລອຟ ພາສ ກາຍເປັນປິດສະໜາລະດັບໂລກ. ຫຼັງຈາກພົບຮ່າງເກສະມາຊິກທັງເກົ້າຄົນ ແລະ ການຊັນນະສູດສົບສິ້ນສຸດລົງ, ເຈົ້າໜ້າທີ່ໂຊວຽດໄດ້ເປີດການສືບສວນຢ່າງເຕັມຮູບແບບ. ແຕ່ແທນທີ່ການສືບສວນຈະນຳໄປສູ່ຄຳຕອບທີ່ຊັດເຈນ, ຜົນການສືບສວນກັບສ້າງຄຳຖາມເພີ່ມຂຶ້ນອີກຫຼາຍ. ສຸດທ້າຍຄະດີຖືກສະຫຼຸບໃນວາລະນັ້ນວ່າ ສະມາຊິກຂອງຄະນະເສຍຊີວິດຈາກພະລັງງານທຳມະຊາດທີ່ບໍ່ສາມາດຕ້ານທານໄດ້. ປະໂຫຍກນີ້ກາຍເປັນຫົວຂໍ້ຖົກຖຽງທີ່ສຳຄັນ, ເພາະມັນບໍ່ໄດ້ລະບຸວ່າ ພະລັງງານທຳມະຊາດດັ່ງກ່າວແມ່ນຫຍັງ? ຕໍ່ມາເມື່ອເອກະສານບາງສ່ວນຖືກເຜີຍແຜ່, ນັກຄົ້ນຄວ້າ ແລະ ຜູ້ສົນໃຈທົ່ວໂລກຈຶ່ງເລີ່ມສ້າງທິດສະດີຕ່າງຂຶ້ນມາ. ທິດສະດີທີ່ຖືກພູດເຖິງຫຼາຍທີ່ສຸດຄືທິດສະດີຫິມະຖະຫຼົ່ມ. ຜູ້ສະໜັບສະໜູນແນວຄິດນີ້ເຊື່ອວ່າໃນຄືນວັນທີ 1 ກຸມພາ ອາດຈະເກີດການເລື່ອນຕົວຂອງຊັ້ນຫິມະບໍລິເວນເນີນພູ. ນັກເດີນທາງຈຶ່ງຮີບອອກຈາກເຕັນເພື່ອຫຼີກລ່ຽງອັນຕະລາຍ. ເມື່ອອອກຈາກເຕັນແລ້ວ, ພວກເຂົາອາດຈະຫາທາງກັບຄືນບໍ່ໄດ້ເນື່ອງຈາກຄວາມມືດ, ລົມແຮງ ແລະ ອາກາດໜາວຈັດ. ອີກທິດສະດີໜຶ່ງຄືການທົດລອງທາງທະຫານ. ໃນເວລານັ້ນມີພະຍານບາງຄົນລາຍງານວ່າເຄີຍເຫັນແສງສີສົ້ມປິດສະໜາຢູ່ເທິງຟ້າໃນຊ່ວງເວລາໃກ້ຄຽງກັບເຫດການ. ຈາກຂໍ້ມູນນີ້, ບາງຄົນຈຶ່ງສົງໄສວ່າອາດຈະມີການທົດລອງອາວຸດ ຫຼື ຂີປະນາວຸດລັບໃນພື້ນທີ່. ຍັງມີອີກຫຼາຍທິດສະດີ ເຊັ່ນ ລົມຄາຕາບາຕິກທີ່ມີຄວາມແຮງຜິດປົກກະຕິ, ປາກົດການອິນຟຣາຊາວນ ທີ່ອາດສົ່ງຜົນຕໍ່ສະພາບຈິດໃຈ ຫຼື ແມ່ນແຕ່ທິດສະດີກ່ຽວກັບ UFO ແລະ ສິ່ງມີຊີວິດປິດສະໜາ. ແຕ່ຈົນເຖິງປັດຈຸບັນບໍ່ມີຫຼັກຖານໃດທີ່ຢືນຢັນທິດສະດີເຫຼົ່ານັ້ນໄດ້ຢ່າງແນ່ຊັດ. ໃນປີ 2020 ທາງການຣັດເຊຍໄດ້ກັບມາທົບທວນຄະດີນີ້ອີກຄັ້ງ. ຜົນການສຶກສາໃໝ່ຊີ້ວ່າການເລື່ອນຕົວຂອງຊັ້ນຫິມະ ຫຼື ສະໂນສະແລັບອາວາລານຊ໌ ອາດຈະເປັນຄຳອະທິບາຍທີ່ໃກ້ຄຽງຄວາມຈິງຫຼາຍທີ່ສຸດ. ແຕ່ແມ່ນແຕ່ທິດສະດີນີ້ກໍຍັງມີຜູ້ຄົນຈຳນວນຫຼາຍຕັ້ງຂໍ້ສົງໄສ. ຄະດີ ເດຍັດລອຟ ພາສ ຈຶ່ງຍັງຄົງເປັນໜຶ່ງໃນປິດສະໜາທີ່ມີຊື່ສຽງທີ່ສຸດໃນສະຕະວັດທີ 20. ສິ່ງທີ່ຮູ້ແນ່ນອນມີພຽງຢ່າງດຽວ. ໃນເດືອນກຸມພາປີ 1959 ນັກເດີນທາງຜູ້ມີປະສົບການເກົ້າຄົນໄດ້ອອກເດີນທາງເຂົ້າໄປໃນພູເຂົາອູຣານ ແລະ ບໍ່ມີໃຜໃນພວກເຂົາໄດ້ກັບຄືນມາອີກເລີຍ. ຂອບໃຈທຸກຄົນທີ່ຕິດຕາມຮັບຟັງຈົນຈົບ. ຖ້າທ່ານມີຄວາມຄິດເຫັນວ່າສິ່ງໃດເປັນສາເຫດທີ່ແທ້ຈິງຂອງເຫດການນີ້, ສາມາດແບ່ງປັນໄວ້ໃນຄວາມຄິດເຫັນໄດ້. ແລ້ວພົບກັນໃນເລື່ອງລາວຄັ້ງຕໍ່ໄປ.